ພິທີປະກາດແຕ່ງຕັ້ງ ແລະ ເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນສູງ ກະຊວງປ້ອງກັນຄວາມສະຫງົບ. ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປະກາດແຕ່ງຕັ້ງ ແລະ ເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ ໃນວັນທີ 28 ມັງກອນ 2020 ໃຫ້ກຽດເຂົ້າຮ່ວມຂອງສະຫາຍ ພົນໂທ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຄະນະປະຈຳພັກກະຊວງ, ຫົວໜ້າກົມ, ຮອງກົມ, ວິທະຍາຄານ, ລັດວິສາຫະກິດ ແລະ ນາຍຕຳຫຼວດຜູ້ທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ສະຫາຍ ພົນຕີ ວັນທອງ ກອງມະນີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ເລກທີ 28/ນຍ ລົງວັນທີ 15 ມັງກອນ 2020 ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ໃນນັ້ນໄດ້ແຕ່ງຕັ້ງສະຫາຍ ພົນຕີ ປະລິນຍາເອກ ທອງເລັກ ມັງໜໍ່ເມກ ເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ຜ່ານດຳລັດເລກທີ 28 38 39 40 44 46/ນຍ ລົງວັນທີ 15 ມັງກອນ 2020 ວ່າດ້ວຍການແຕ່ງຕັ້ງສະຫາຍ ພົນຈັດຕະວາ ຄຳກິ່ງ ຜຸຍຫຼ້າມະນີວົງ ເປັນຫົວໜ້າກົມໃຫຍ່ຕຳຫຼວດ, ສະຫາຍ ພົນຈັດຕະວາ ນີລະວົງ ຈຽງຕະວະລາດ ແລະ ສະຫາຍ ພັນເອກ ຄຳພົນ ສີຫາປັນຍາ ເປັນຮອງຫົວໜ້າກົມໃຫຍ່ຕຳຫຼວດ. ແຕ່ງຕັ້ງສະຫາຍ ພົນຈັດຕະວາ ຄຳມ້າວ ຫຼ້າຈັນເພັດ ເປັນຫົວໜ້າກົມ 504, ແຕ່ງຕັ້ງສະຫາຍ ພັນເອກ ປະລິນຍາເອກ ວັນທອນ ສຸລິສັກ ເປັນຮອງຫົວໜ້າກົມໃຫຍ່ສັນຕິບານ ແລະ ສະຫາຍ ພັນເອກ ສຸລິນະ ແກ້ວປະເສີດ ເປັນຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ. ຈາກນັ້ນ ສະຫາຍ ພົນຕີ ວັນທອງ ກອງມະນີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ເລກທີ 4969/ນຍ ລົງວັນທີ 15 ມັງກອນ 2020 ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດ. ໃນນັ້ນໄດ້ເລື່ອນຊັ້ນພັນໂທຂຶ້ນຊັ້ນພັນເອກ ຈຳນວນ 23 ສະຫາຍ ຄື ພັນເອກ ຄອນສະຫວັນ ສົມພາໄຊ, ພັນເອກ ປະລິນຍາເອກ ຫຸມພັນ ຜິວເຂັມພອນ, ພັນເອກ ປະລິນຍາເອກ ຄຳເສັງ ໄຊສົມພົງ, ພັນເອກ ຈັນທະວົງ ພະສຸນົນ, ພັນເອກ ພູທອນ ວົງພະໄຕ, ພັນເອກ ວົງລິດ ອິນສຸມັງ, ພັນເອກ ວາສະໜາ ວິລະວົງ, ພັນເອກ ຄອນສີ ເນົາວະລາດ, ພັນເອກ ຂັນທອງ ສີສຸພັນທອງ, ພັນເອກ ວິທອງ ພົມທະວີ, ພັນເອກ ເຄນທະວີໄຊ ເພັດພະນາ, ພັນເອກ ລຸນທອງ ເພັງມີໄຊ, ພັນເອກ ກີ້ ຈັນທະວົງສາ, ພັນເອກ ສຸວັນນີ ສິດທິໄຊ, ພັນເອກ ພູທອນ ພົນໂພສີລາ, ພັນເອກ ບຸນມີ ວົງຄຳແສນ, ພັນເອກ ປະລິນຍາເອກ ສີພອນ ພັນທະວົງ, ພັນເອກ ປະລິນຍາເອກ ຈິດວິໄຊ ແກ້ວມະນີວົງ, ພັນເອກ ປະລິນຍາເອກ ໂອໄດ ທິລັນດາ, ພັນເອກ ໂອລົມ ອິນທະວົງ, ພັນເອກ ກາຍຍະສອນ ສິງວິໄຊ, ພັນເອກ ສີວອນ ໄຊຍະວົງ ແລະ ພັນເອກ ທອງຂຽວ ທຳມະວົງ. ໃນໂອກາດດັ່ງກ່າວ, ທ່ານ ພົນໂທ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມີຄຳເຫັນໂອ້ລົມຕໍ່ນາຍຕຳຫຼວດທີ່ໄດ້ຮັບການແຕ່ງຕັ້ງ ແລະ ເລື່ອນຊັ້ນໃນຄັ້ງນີ້ ແມ່ນຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ແລະ ເປັນກົດເກນພາວະວິໄສ ແມ່ນລະບຽບການຂອງພັກ ເພື່ອປັບປຸງການຈັດຕັ້ງໃຫ້ມີຄວາມໜັກແໜ້ນ, ເຕີບໃຫຍ່ເຂັ້ມແຂງ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຍັງໄດ້ເນັ້ນໜັກໃຫ້ນາຍຕຳຫຼວດທີ່ໄດ້ຮັບການແຕ່ງຕັ້ງ ແລະ ເລື່ອນຊັ້ນ ຈົ່ງເພີ່ມທະວີຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ເປັນແບບຢ່າງໃນການຈັດຕັ້ງປະຕິບັດແນວທາງຂອງພັກ, ການຊີ້ນຳຂອງຂັ້ນເທິງ, ເອົາໃຈໃສ່ກໍ່ສ້າງປັບປຸງກຳລັງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ມີແບບແຜນທີ່ທັນສະໄໝ ເພື່ອຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະນຳແຕ່ລະຂັ້ນ ເພີ່ມທະວີຄວາມສາມັກຄີພາຍໃນໃຫ້ໜັກແໜ້ນ, ມີຄວາມເປັນເອກະພາບພາຍໃນພັກ, ເປັນກຳລັງແຮງອັນດຽວກັນໃນການຈັດຕັ້ງປະຕິບັດໜ້າທີ່ວຽກງານການເມືອງໃຫ້ມີຜົນສຳເລັດ ເພື່ອຫຼີກລ່ຽງຫາງສຽງຂອງສັງຄົມ ແລະ ຮັບປະກັນຜົນປະໂຫຍດລວມຂອງຊາດ.